ຕາບັງໂຄ ຕ້ອງດຸໝັ່ນຂະຫຍັນພຽນ. ຄັນບໍ່ເຮັດແລ້ວບໍ່ມີກິນ ເນາະ. ມື້ໜຶ່ງຈັກເທື່ອຕຳນີ້? ສອງສາມເທື່ອ. ສອງສາມເທື່ອ. ເຢັບ ທີມງານລຳບາກ ຜະຈົນໄພ ຕາມພູເຂົາຂຽວ ຊົນນະບົດແຫ່ງ ສປປ ລາວ ທຣິບນີ້ ຈັດໄປ. ເສັ້ນທາງລະຫວ່າງໝູ່ບ້ານຫາໝູ່ບ້ານ ຈະມີບ່ອນຜະຈົນໄພ ແລ້ວກະມີບ່ອນບໍ່ໄດ້ຜະຈົນໄພ ມີບ່ອນຍາກບ່ອນງ່າຍ ຕາມລຳດັບ. ພວກເຮົາຈະເດີນທາງໄປໝູ່ບ້ານນາຫົວນ້ຳບາດນີ້ນະ ເຊິ່ງຫ່າງຈາກນີ້ປະມານ 4-5 ກິໂລແມັດນີ້ແຫຼະ. ບົນເສັ້ນທາງເປັນແບບນີ້ລະ ເສັ້ນທາງໂຫດໆ ລຸຍໆ ມັນໆ ທຸກຄົນເອີຍ. ຖ້າຝົນຕົກແຮ່ງຊິມັນຄັກເລີຍ. ຂ້າງຫຼັງກໍມີລົດມາອີກນະ. ຖ້າໃຜບໍ່ເຄີຍມານີ້ ຫຼົງໄດ້ຢູ່ບ່ອນນີ້ ມັນມີຫຼາຍແຍກ. ຜ່ານຫີນຜ່ານຫຍັງໄດ້ແຖວນີ້ ຜ່ານສາຍຫ້ວຍນ້ອຍ. ບ່າວລັດບໍ່ຄິດວ່າຊິມີໝູ່ບ້ານຂ້າງໃນ ແຕ່ວ່າມີຫຼາຍໝູ່ບ້ານໄດ້ຕິດຕໍ່ກັນເດ້ ກັບໝູ່ບ້ານລະຫ່າງໆກັນປະມານ 2-3 ຫຼັກ 4-5 ຫຼັກ 4-5 ກິໂລແມັດນີ້ແຫຼະ ຫ່າງໆກັນແຕ່ລະໝູ່ບ້ານ. ນີ້ເຫັນບໍ່ ບໍ່ໄດ້ຄືເສັ້ນທາງໄປໝູ່ບ້ານເລີຍພີ່ນ້ອງ ບໍ່ໄດ້ຄື ຄືເສັ້ນທາງໄປໄຮ່ໄປສວນນີ້ລະ ແຕ່ວ່າຄວາມຈິງແລ້ວມັນໄປໝູ່ບ້ານ ໄປຫາໝູ່ບ້ານນີ້ ເສັ້ນທາງລະຫວ່າງໝູ່ບ້ານຫາໝູ່ບ້ານ. ກ່ອນເຮົາຈະເຖິງໝູ່ບ້ານນາຫົວນ້ຳ ເຮົາຕ້ອງຜ່ານໝູ່ບ້ານຂອງບ່າວເຄສາກ່ອນ. ນີ້ຮອດແລ້ວໝູ່ບ້ານບ່າວເຄນີ້ ໝູ່ບ້ານແກ້ງແຈະອັນນີ້. ໂອ້ ໂຫດເດ້ແທ້ ປາໂທ້. ໄປ ໄປ. ໂອ້ ໂຫດເນາະບາດນີ້ ໄປນີ້ໄດ້ບໍ່ນີ້? ໂອ້ ໂອ້ ອອກນີ້ກ່ອນ ແລ້ວມັນຕົກລົງເລີຍ. ເຫຼັກເອີ. ປັດ ໂອ້ ເລັ່ງຫຼາຍເດ້ ຍົກງໍເລີຍ ໂອ້ ນີ້ໄປໄດ້ບໍ່? ຝັ່ງນີ້ເນາະ ຈັກວ່າດີກວ່າເນາະ. ເອົາ ລອງເບິ່ງ. ໂອ້ ຊື່ແລ້ວມັນໄດ້ເລື່ອງ ຄັກໆ ໄປ ບ່າວຊີລີ ລຸຍ. ໂອ້ ພີ່ນ້ອງເອີຍ ໂອ້ ສຸດຍອດເລີຍ. ບ່ອນນີ້ບໍ່ ນ້ອງຫາມາ ຫຼືວ່າຢູ່ໜ້າພຸ້ນ? ພຸ້ນ ຍັງໄກອີກ. ອໍ ໄດ້ບໍ່ ຊີລີ ເລັ່ງ ຢຽບ ເລັ່ງ. ເລັ່ງ ທີມງານລຳບາກ. ໂອ້ຍ ຍົກລໍ້ເລີຍ ຢຽບ ໂອ້ ຮຶບ ຮຶບ ໂອ້ ຮຶບ. ໂອ້ ເວີຍ ເວີຍ ໂອ້ ຈະລອດໄໝເນຍ? ປາໂທ້ ພີ່ນ້ອງເອີຍ ທາງເຮົາລົງ ຂົວຂາດເນາະ. ແມ່ນ ຕະກີ້ເຂົາໃສ່ຂົວທໍ່ເດ້ ແລ້ວນ້ຳໂຊະໄປ. ໂອ້ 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 ໃສ່ສາກອ້າຍ ໃສ່ສາກອ້າຍ. ໂອ້ໂຫ ເລິກເລີຍພີ່ນ້ອງເອີຍ. ວ້າວ ພີ່ນ້ອງເອີຍ ເຮົາເຈີອຸປະສັກໃນການເດີນທາງຕອນນີ້ນະ. ນີ້ ໃຫ້ເຈົ້າຖິ່ນເພິ່ນເຊັກເບິ່ງລະດັບນ້ຳກ່ອນ ວ່າຊິຫາມໄປໄດ້ຫຼືບໍ່. ດຽວເພິ່ນເຊັກເບິ່ງລະດັບນ້ຳກ່ອນ. ໂອ້ ບ່າວຊີລີຢາກລົງເລີຍ. ໂອ້ ດ່ວນອີ່ຫຼີ ດ່ວນອີ່ຫຼີ ບ່າວຊີລີເດ້. ໄດ້ບໍ່? ໄປແຂ່ງກັນໄປລະໄປ ໄປລົງກ່ອນວິດໄປ. ໃຜຈະໄປກ່ອນ ບ່າວຊີລີບໍ່? ຂ້ອຍແຫຼະ ຫາແຂ່ງກັນ. ນີ້ ສົ່ງເຈົ້າເດ້ ຊີລີເອີຍ. ໄດ້ປຽກເຢັນໃນຍາມນີ້. ພໍ ພໍຍ້ອນລະ ພັກກ່ອນ ຊື້ນ້ຳເອົາ. ໂອ້ ພີ່ນ້ອງເອີຍ ທີມງານສາຍບູນີ້ ບູ ເອົາດີໆເດ້ ລົມເດ້ ບູ ລຸຍ ບູ ບູ. ອ້າວ ບ່າວຊີລີບ້ານນາ ລຸຍ ເບິ່ງມີແຕ່ຂີ້ຕົມໃນເຊີຮະ. ໂອ້ໂຫ ເອົາ ຈັດໄປ ເອົາ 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 ເລັ່ງດີໆ ເອົາ ເອົາ ລົມເດ້. ຮອດແລ້ວ ຮອດແລ້ວ ໝູ່ບ້ານ ພີ່ນ້ອງເອີຍ ໝູ່ບ້ານນາຫົວນ້ຳ ຊົນນະບົດທາງຕອນໃຕ້ຂອງເມືອງເຊໂປນ ແຂວງສະຫວັນນະເຂດ ສປປ ລາວ. ເດີນທາງເຂົ້າເຖິງໝູ່ບ້ານເປັນທີ່ລຽບຮ້ອຍແລ້ວ. ໝູ່ບ້ານນີ້ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບະລູເດ້ພີ່ນ້ອງເອີຍ ຢູ່ໃນໝູ່ຂອງເຜົ່າມັງກອງເນາະ. ເຜົ່ານີ້ຈະຢູ່ໃນເຜົ່າຍ່ອຍ ເປັນຊື່ວ່າເຜົ່າມັງກອງພີ່ນ້ອງ. ໂອ້ ເລົ້າເຂົ້າເຮັດສູງນີ້ເນາະ ເພາະວ່ານ້ຳຖ້ວມເດ້ນີ້ ປີ 2019 2020 ນີ້ຖ້ວມໜັກເລີຍແຖວນີ້. ບ່າວລັດເຄີຍລົງມາຊ່ວຍເຫຼືອໄພພິບັດທາງນີ້ ເຄີຍລົງມາຊ່ວຍເຫຼືອຂົນເຄື່ອງຂົນຂອງ ຊ່ວຍເຂົາເອົາເຄື່ອງບັນເທົາທຸກມາຊ່ວຍ. ໂອ້ ເພິ່ນເຮັດຫຍັງນໍນີ້ ຟັດເຂົ້າ. ອໍ ຮອດຫົວບ້ານເປັນທີ່ລຽບຮ້ອຍແລ້ວທຸກຄົນເອີຍ. ເອົາ ໂຕ ເອົາ ສະບາຍດີ ສະຫວັດດີອີກຄັ້ງໜຶ່ງເດີທຸກຄົນ. ຕາກເຂົ້າໄຮ່ ຕາກແລ້ວກໍເຄິ່ງເນາະ ເອົາຮວງມັນອອກເນາະ ຕ້ອງຢຽບເອົາຮວງມັນອອກ. ເປັນໝູ່ບ້ານກວ້າງເດ້ ປະມານ 60 70 ຫຼັງຄາເຮືອນພຸ້ນແຫຼະ ກວ້າງເຕີບເດ້. ອັນນີ້ກໍຄືການເຮັດນາ ເຮັດໄຮ່ເນາະ ເຮັດສວນ ລ້ຽງງົວ ລ້ຽງຄວາຍ ລ້ຽງໝູ ລ້ຽງໄກ່ ພາຍໃນບ້ານເນາະ. ຄ້າຍໆກັບໝູ່ບ້ານທີ່ຜ່ານມາແຫຼະ ແຕ່ວ່າ ເບິ່ງອີຫຼ້າເດ້ ເພິ່ນຫາບກະຕຸກໄປຕັກນ້ຳໄດ້ຫັ້ນເດ້. ໂອ້ ຕັກນ້ຳຕັກໃນເນາະອີຫຼ້ານີ້. ໂອ້ ໄປຕັກນ້ຳຢູ່ໃສ ໄກບໍ່ຫັ້ນ? ໂອ້ ອີຫຼ້ານີ້ມາເອົານ້ຳຢູ່ນີ້ ປ່ອຍລົງມາໄດ້ແທ່ງເລີຍ. ເປັນໂຄງການນ້ຳໝູນວຽນ ນ້ຳປະປາໝູນວຽນ ພາຍໃນຊຸມຊົນນີ້. ໂອ້ ນີ້ ຕາມຂຶ້ນມາ ຕາມຂຶ້ນມາແທ່ງນີ້ ແລ້ວກໍປ່ອຍລົງມານີ້. ແຕ່ກີ້ເປັນລຸ້ນອັນນັ້ນເດ້ ລຸ້ນໂຍມເອົາເດ້ ເອົາມືສູບເອົາ ແຕ່ວ່າເອົາຖອດຫົວນັ້ນຂຶ້ນ ຖອດຫົວສູບອອກ ແລ້ວກໍປ້ອນປ້ຳລົງໄປ. ມາຕັກນ້ຳປາກໄກໆນີ້ເດ້ ອີຫຼ້ານີ້ໄດ໋. ໂອ້ ນີ້ວິຖີຊີວິດຂອງຊຸມຊົນເນາະ ນ້ອງໆ ນ້ອຍໆ ສ່ຳນີ້ຮູ້ເຮັດວຽກເຮັດງານແລ້ວ. ໂອ້ ຕັກນ້ຳຕັກຫຍັງແຫຼະ. ມັນມີຢູ່ ຢູ່ຫັ້ນກໍມີອີກສ້າງໜຶ່ງ ບໍ່ບາດານບໍ່ໜຶ່ງ. ຕອນນັ້ນເຂົາຂຸດເອົາເລີຍ ຕອນນັ້ນ ໃຊ້ມືຂຸດລົງໄປເລີຍ ຕອນນັ້ນ ເຫັນບໍ່ ມຸງໄວ້ຢູ່ນະ. ໝູ່ບ້ານນາຫົວນ້ຳ ຈະເປັນເນາະລາເນາະ. ຮຸບ ເກັ່ງອີ່ຫຼີ. ນີ້ຄືຄວາມຊິນເຄີຍຕັ້ງແຕ່ນ້ອຍ. ແລ້ວມາອອກຢູ່ນີ້ເນາະ. ໂອ້ ເຮືອນຢູ່ພຸ້ນ ບ່າວລັດເຫັນລາວຍ່າງມາແຕ່ພຸ້ນ ແຕ່ຊົນບ້ານໄປເລີຍ ແຕ່ຊົນບ້ານເບື້ອງນັ້ນທີ່ບ່າວລັດຂີ່ລົດອອກມາຫັ້ນລະ. ໂອ້ ໄປແລ້ວ ຮັບນ້ຳເມືອໄວ້ດື່ມໄວ້ໃຊ້ ຢູ່ເຮືອນຢູ່ຊານ. ດຽວຊິຍ່າງໄປຫາລົດຈັກ ຈອດລົດຈັກໄວ້ຢູ່ຫັ້ນ. ຕັກນ້ຳອີກບໍ່ນີ້? ໂອ້ ມາເອົານ້ຳຊຽວໆເນາະ ປ່ຽນກັນມາເອົາ ສະບາຍແລ້ວ ບໍ່ໄດ້ໃຊ້ນ້ຳຂຸ່ນແລ້ວ. ຄັນບໍ່ມີນ້ຳໂຕນີ້ນີ້ ໃຊ້ນ້ຳເຊແຕ່ເກົ່ານະ ແຕ່ສະໄໝເກົ່າໆ ໃຊ້ນ້ຳເຊ ແລະ ນ້ຳມັນຂຸ່ນເດ້ ຍາມນີ້ລະດູຝົນ ຍັງເປັນໜ້າຝົນຢູ່ ໃສຄັກເນາະ. ແດດຄັກບາດນີ້ ສັນຍານແຮງຢູ່ບໍ່? ໂອ້ຍ ບໍ່ດີນະ ບໍ່ດີເນາະ. ໂອ້ ບໍ່ດີປານໃດເນາະ. ໂອ້ ອາບັງໂຄເນາະ. ອາບັງຈີ ຕາບັງໂຄ. ອໍ ງາມເລີຍເຈົ້າເຮັດເນາະ ອັນນັ້ນນະ. ງາມໆເລີຍ. ໝູກະໂລບໍ່ແຫຼະເຈ້ນະ? ກະໂລ 60. ໂອ້ ໝູກະໂລ 60 ໂລໜຶ່ງ 60,000 ກີບ ພີ່ນ້ອງເອີຍ. ໂອ້ ປະມານ 80 ບາດໄທ ແລ້ວກໍປະມານ 3 ໂດລາສະຫະລັດ. ໜໍ່ໄມ້ບົກ ໜໍ່ໄມ້ໄຜ່ຂ້າງໃນເດ້ ໜໍ່ບັກໃຫຍ່ເລີຍເນາະ. ໄປຫາຢູ່ແຄມເຊພຸ້ນລະຫວານີ້. ລົງແລ້ວແຕ່ເກົ່າໂລ 80,000 ກີບ ນີ້ເຫຼືອໂລໜຶ່ງ 60,000 ກີບ. ໂອ້ ເຮັດອັນນັ້ນນຳເນາະ ຕຳຫູກນຳຢູ່ຫັ້ນ. ໂອ້ ຕຳແພບໍ່? ໂດຍ ໂອ້ ຂໍອະນຸຍາດເບິ່ງເດີ. ໂອ້ ແພຂາວເລີຍ ຕຳແພຂາວເລີຍ ແລ້ວກໍຊິຕຳລາຍແບບນີ້ກໍໄດ້ເນາະ. ນີ້ແຫຼະ ພູມປັນຍາຊາວບ້ານເນາະ ຫັດຖະກຳຕຳແຜ່ນປະຈຳໝູ່ບ້ານ ທຸກຄົນເອີຍ. ເປັນໝູ່ບ້ານເກົ່າ ໝູ່ບ້ານແກ່ເນາະ ຕົ້ນໝາກພ້າວສູງໆ ສາບລາບຢູ່ເດ້ ໝູ່ບ້ານນີ້ທຸກຄົນເອີຍ. ແລ້ວກໍຊ່ວງປີ 2019 2020 ນີ້ນ້ຳຖ້ວມພີ່ນ້ອງ ຄັ້ງປະຫວັດສາດເລີຍ ນ້ຳຖ້ວມລິບເລີຍເດ້ ແຖວນີ້ເດ້. ແຕ່ວ່າດົນໆພຸ້ນແຫຼະ ແຕ່ເຂົ້າມາຢູ່ບ້ານນີ້ກໍເຂົ້າວ່າສອງເທື່ອແລ້ວ ຕັ້ງແຕ່ຕັ້ງບ້ານນີ້ ຕັ້ງແຕ່ດຶກດຳບັນມາກໍນ້ຳຖ້ວມສອງເທື່ອຫັ້ນລະ. ມັນພິລຶກພິໂລ ເຂື່ອນປີນັ້ນມັນ ອັນນັ້ນເຂື່ອນ ເຂົາເຈົ້າປ່ອຍເຂື່ອນເດ້ ບໍ່ທັນໄດ້ມີການປະສານກັນລະອຽດເນາະ. ແຕ່ວ່າດຽວນີ້ນີ້ ຢູ່ເຂດນີ້ໃນເຂດເຊໂປນ ເຂດເມືອງພີນ ເມືອງວິລະບູລີ ແຖວນີ້ບໍ່ຄ່ອຍຈະຖ້ວມແລ້ວ ເພາະວ່າມີການວາງແຜນ ມີປະສົບການດ້ານໄພພິບັດນ້ຳຖ້ວມແລ້ວທຸກຄົນເອີຍ. ເຄີຍເຈີເຫດການຄັ້ງໜຶ່ງ 2019 2021 ແຫຼະ ຊ່ວງນັ້ນນະ ມີປະສົບການ ແລ້ວກໍຝົນຊິຕົກແຮງຊ່ຳໃດຊ່ຳໜຶ່ງ ແລ້ວກໍປ່ອຍລະບາຍອອກນ້ຳໃນເຂື່ອນນະ ກໍເລີຍເຮັດໃຫ້ນ້ຳບໍ່ຄ່ອຍຖ້ວມປານໃດ. ສູງສຸດກໍຂຶ້ນຈຸຕີນບ້ານເນາະ ແລ້ວກໍຖ້ວມ ກໍຖ້ວມບາງຈຸດ ບາງຈຸດທີ່ວ່າມັນບໍ່ແມ່ນໝູ່ບ້ານຫັ້ນນະ ຄືໝູ່ບ້ານແຖວທາງເຂົ້າບ້ານເມືອງເຊໂປນເກົ່າ ແຖວນັ້ນຖ້ວມຢູ່. ດຽວໄປເລາະເບິ່ງບັນຍາກາດຫຼາຍພາຍໃນທົ່ວໝູ່ບ້ານນີ້ທຸກຄົນເອີຍ. ຊຸມບ່າວສະຫຼອກສາລີກໍເຂົ້າໄປທາງພຸ້ນແຫຼະ ໄປລໍຖ້າຢູ່ພຸ້ນເນາະ ກັບບ່າວອັນນັ້ນ ເຂບ້ານປ່າ. ໝູ່ບ້ານຖືວ່າມີຄື້ນອິນເຕີເນັດ ມືຖືກະພໍໄດ້ໃຊ້ຢູ່ເພິ່ນວ່າ ແຕ່ວ່າບໍ່ຄ່ອຍຈະແຮງປານໃດດອກ. ໄຟຟ້າມີໃຊ້ເນາະ ນ້ຳກະມີລະບົບນ້ຳປະປາໝູນວຽນພາຍໃນໝູ່ບ້ານ. ຈະພາທຸກຄົນເລາະຫາທີມງານກ່ອນ. ສຳລັບໂຮງຮຽນນີ້ກະມີໂຮງຮຽນປະຖົມເນາະ ປະຈຳໝູ່ບ້ານ ແລ້ວກະສຸກສາລານີ້ກະຖືວ່າໄປເຂົ້າຢູ່ພຸ້ນເດ້ ຢູ່ບ້ານໃໝ່ໂພໄຊ ໄປນີ້ປະມານ 6-7 ກິໂລແມັດນີ້ແຫຼະ. ແລ້ວກະຖ້າໃຜຜູ້ໃດບໍ່ຢາກໄປທາງບ້ານໂພໄຊເນາະ ກະເຂົ້າສຸກສາລາໃນເມືອງເລີຍທຸກຄົນເອີຍ. ນີ້ແຄມແມ່ນ້ຳເຊບັງຫຽງ ໂທ້ ເປັນໝູ່ບ້ານແຄມແມ່ນ້ຳເຊເນາະ ບັນຍາກາດດີຂະໜາດເລີຍ ອາກາດເຢັນຊຸ່ມຊ່ຳເນາະ. ເປັນຈັ່ງໃດທີມງານ ເມື່ອຍແຮງບໍ່? ສະບາຍດີ ເມື່ອຍແຮງ ແດດແຮງ. ບ່າວສາລີພາລ້ຽວ ພາທ່ຽວ ແມ່ນພາລ້ຽວ ພານອນກ່ອນຕອນນີ້ ເມື່ອຍເນາະ ເມື່ອຍແລ້ວ. ໂອ້ ໄປບຸກ ເພິ່ນພາໄປຜະຈົນໄພເດ້ມື້ນີ້ ແປດຄລິບແລ້ວ ແປດຄລິບ ຖ່າຍອີກມື້ນີ້ ຈຸດນີ້ເກົ້າແລ້ວ. ເອົາ ພີ່ນ້ອງເອີຍ ເກືອບແມ່ນເກີດອຸບັດຕິເຫດເພິ່ນຢູ່ແຄມເນາະ ຫ້ວຍກົກເມື່ອກີ້ເດ້. ຢູ່ຫ້ວຍກົກບ່ອນຊົນບານຫັ້ນ ເຈົ້າເລັ່ງເລີຍແມ່ ເຈົ້າຈະພ້ອນ ຈະພ້ອນມັນໄຫຼຂຶ້ນ. ບັນຍາກາດໝູ່ບ້ານກະງຽບສະຫງົບດີເດ້ ເຮືອນນີ້ຖີ່ໆຕິດໆກັນເລີຍ. ແນມເຫັນຜູ້ສາວນ້ອຍບ້ານປ່າຢູ່ຫວ່າງຫັ້ນສາມຄົນພີ່ນ້ອງເອີຍ ດຽວຈະພາທຸກຄົນໄປເບິ່ງເນາະ. ສາມສີ່ຄົນພີ່ນ້ອງເອີຍ. ເຮົາຈອດລົດເຮົາຢູ່ນີ້ບໍ່? ບໍ່ ໄປຈອດຢູ່ພຸ້ນ ຈອດຢູ່ພຸ້ນບໍ່? ໄປເປີດ ອໍ ບໍ່ທັນ ໄປຈອດຢູ່ຫັ້ນແລ້ວ. ອໍ ເຄື່ອງຂອງລະເຄີຍເອົາຝາກໄວ້ຢູ່ຫັ້ນເຂົາເຈົ້າ. ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າມັງກອງຢູ່ນີ້ ຢູ່ຟາກນັ້ນກັບໝູ່ບ້ານອີກໝູ່ບ້ານໜຶ່ງ ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າຜູ້ໄທເບື້ອງນັ້ນ. ໄດ້ຍິນສຽງຕູ້ສຽງເທບຢູ່ ເປີດເຄື່ອງສຽງຫຶມໆຢູ່ ບໍ່ຮູ້ວ່າເຂົາເຮັດຫຍັງ. ມີເຮືອໃຫຍ່ສຳລັບຂ້າມຟາກໄປຟາກນັ້ນ ໄປໝູ່ບ້ານຟາກນັ້ນເດ້ພີ່ນ້ອງເອີຍ. ຂ້າມແມ່ນ້ຳເຊບັງຫຽງ ໂອ້ ຕັດໆໆໆລະ. ບາງເທື່ອເຮົາອາດຈະຂ້າມຢູ່ຈຸດນີ້ເລີຍພີ່ນ້ອງ ແຕ່ວ່າເຮົາຍັງຢາກຈະໄປອີກປະມານສອງສາມໝູ່ບ້ານນີ້ແຫຼະ. ບາງເທື່ອແລງໆພຸ້ນແຫຼະ ຕອນແລງໆເຮົາຈັ່ງຊິຂ້າມເນາະ. ຄ່າບໍລິການມື້ວານນີ້ ບ່າວລັດຂ້າມຢູ່ອັນທ່າໃຕ້ພຸ້ນ ທັງລົດທັງຄົນນີ້ 10,000 ກີບ. ອໍ ຕອນນີ້ເຮືອຂ້າມນີ້ມີຢູ່ສອງລຳ ໜຶ່ງລຳ ສອງລຳ ແລ້ວກະສາມ ແລ້ວກະສີ່ ສີ່ລຳເນາະ. ອໍ ເດັກນ້ອຍແລ່ນຫວ່ານແຫແຊວໆຢູ່ຕາມແຄມ. ທ້ອງຟ້າແຈ່ມໃສ ໄຫຼຢາດນ້ຳຝົນ. ໃສ່ໝວກກ່ອນ ມັນແດດ. ຕາກໜໍ່ໄມ້ແຫ້ງ ຕາກໜໍ່ໄມ້ຍ່າງເນາະ ແຕ່ວ່າບໍ່ເຫັນໜໍ່ໄມ້ແລ້ວ ໜ້າຈະໝົດລະ. ອັນນີ້ກະປາງລະເບີດບົມບີ້ເນາະ ເຫັນແຕ່ຂ້າງດຽວ ຍັງອີກຂ້າງໜຶ່ງບໍ່ຮູ້ວ່າໄປທາງໃດ. ໂອ້ ໜ້າຈະໄປຢູ່ທາງໃຕ້ພຸ້ນ ເຂົາປູກຜັກຫອມໃສ່ ຫອມຕົ້ນໃສ່. ຊາກລະເບີດຫຼົງເຫຼືອແຕ່ສົງຄາມ ເອົາມາໝູນໃຊ້ໃຫ້ເກີດປະໂຫຍດສູງສຸດເນາະ. ປູກໄວ້ຢູ່ເທິງນີ້ກັນໄກ່ກັນໝູ. ສານຕອກຢູ່ນີ້ເນາະ ເລື່ອຍຕອກ ເລົາຕອກ ເລື່ອຍຕອກມັດເຂົ້າບໍ່? ເອີ ຕອກມັດເຂົ້າ ເຮັດຍາວເນາະ ມັດໃຫຍ່ເລີຍແຫຼະແບບນີ້ເນາະ. ມັດໃຫຍ່ແຫຼະ ມັດໃຫຍ່ເລີຍ. ເອົາໄປຕາກບໍ່ບາດນີ້? ໄປຕາກ. ໂອ້ ຕາກໄວ້ຢູ່ຫັ້ນ. ໂອ້ ອ້າວ ສະບາຍດີຜູ້ສາວ. ບໍ່ໄດ້ໄປທາງໃດບໍ່ມື້ນີ້? ຢູ່ເຮືອນເນາະ. ໂອ້ ອັນນີ້ຂ້ອຍຊື່ບ່າວລັດ ນ້ອງຊື່ຫຍັງ? ຊື່ຄຳ. ນ້ອງຄຳ. ແມ່ນ. ແລ້ວລະບໍ່? ຫຸດເຂົ້າໄຮ່? ຍັງບໍ່ທັນສຸກຊ້ຳ. ສຸກຊ້າເນາະປີນີ້ເນາະ ເຂົ້າໄຮ່ເນາະ. ແມ່ນ. ໂອ້ ບາງຄົນບາງບ້ານກະຫຸດແລ້ວແລ້ວເນາະ. ນ້ອງສາວຄຳ ສາວງາມບ້ານນາຫົວນ້ຳ ທຸກຄົນເອີຍ. ມີແຟນແລ້ວບໍ່ນີ້? ໂສດ. ຍັງບໍ່ມີແຟນ ໃຫ້ຫາໃຫ້ນີ້. ສາວໂສດ. ສາວໂສດຢູ່ນີ້. ງາມເນາະ ສາວບ້ານປ່າ ງາມໜ້າຮັກເດ້ພີ່ນ້ອງເອີຍ. ເອົາ ໃຜຢາກຈີບ ເຂົາບໍ່ມັກດອກ. ໃຜມັກກໍຕາມມາຈີບເລີຍ ຢູ່ບ້ານນາຫົວນ້ຳ ເມືອງເຊໂປນ ແຂວງສະຫວັນນະເຂດ. ໝູ່ບ້ານນີ້ຫ່າງຈາກເມືອງເຊໂປນໄກເດ້ເນາະ. ແມ່ນ. ຄັນເຮົາຈະໄປພຸ້ນ ເຮົາຂີ່ເຮືອຕະຫຼອດບໍ່? ເຮົາຈະໄປຕະຫຼາດ. ແລ້ວຈະມາຢູ່ນາຫົວນ້ຳ. ໂອ້ ຄັນມີລົດກໍຂີ່ລົດ. ຄັນມີລົດກໍຂີ່ລົດ. ມັນນ້ຳແຫ້ງເຮັດໃດ? ຢ້ານນ້ຳແຫ້ງຂ້າມໄດ້ບໍ່? ບໍ່ໄດ້. ບໍ່ໄດ້. ເອີຍ ຖ້ານ້ຳລົງກ່ອນເນາະ. ແມ່ນ. ໂອ້ ນ້ອງຄຳ ຍັງເຂົ້າໂຮງຮຽນບໍ່? ບໍ່ ອອກແຕ່ດົນແລ້ວ. ຈົບແລ້ວ? ບໍ່ຈົບ. ບໍ່ຈົບ. ຂີ້ຄ້ານຮຽນ. ຂີ້ຄ້ານຮຽນ. ແມ່ນ. ອໍ ບໍ່ແມ່ນຢາກໄດ້ຜົວບໍ່? ບໍ່ແມ່ນຢາກໄດ້ຜົວ ມີຜູ້ບ່າວຢູ່ມາຂໍບໍ່ຈັກ? ບໍ່ ໂສດ. ໂສດ. ຈັກເປີເຊັນ? 100 100 ເປີເຊັນ. ແມ່ນ. ເຈົ້າ ເອົາ FC ທ່ານໃດຢາກມາກໍຕາມມາເລີຍເດີ ຢູ່ບ້ານນີ້ລະ ມາກໍນຳຫາລະນ້ອງຄຳ ຜູ້ສາວບ້ານນາຫົວນ້ຳ ນະຮະ ໜ້າຮັກຫຼາຍພີ່ນ້ອງເອີຍ. ອັນນີ້ເຮືອນນ້ອງບໍ່ຢູ່ນີ້? ບໍ່ ເຮືອນນ້າສາວ. ໂອ້ ເຮືອນນ້າສາວ ເຮືອນນ້ອງທາງໃດ? ພຸ້ນ. ໂອ້ ຂີ່ໄປພຸ້ນລະເນາະ ໄກເຕີບ. ເຮືອກໍບັກໃຫຍ່ເນາະ ປ້າ ນ້ອງເປັນບໍ່ຂັບເຮືອ? ເປັນຢູ່. ເປັນຢູ່ເນາະ. ແມ່ນ. ໂອ້ ຂັບເຮືອກໍເປັນນະພີ່ນ້ອງເອີຍ. ປ້າໂດ ຂັບເຮືອຫາປາເນາະ ຂັບເຮືອຫາປາ ໃສ່ມອງ. ບ່າວລັດຊິໃສ່ມອງ ນ້ອງຂັບເຮືອ. ບ່າວລັດກໍເປັນໄດ້ໃສ່ມອງໄດ້ ໄຫຼມອງໄຫຼຫຍັງ. ຮະ ໝໍນ້ອຍນີ້ກໍຫົວຄືກັນເນາະ. ເອີ ຢູ່ເຮືອນນ້ອງເຮັດນາບໍ່ ຫຼືເຮັດໄຮ່? ເຮັດນາເຮັດໄຮ່ເຮັດເບິດ. ໂອ້ ເຮັດສອງຢ່າງເລີຍເນາະ. ແມ່ນ. ປາໂທ້ ດຸຄັກແລ້ວແບບນີ້ນະ. ບໍ່ໄດ້ດຸປານໃດ. ໃຜໄດ້ມາເປັນເຂີຍນີ້ ໂອ້ ຄັນບໍ່ດຸມາຢູ່ນຳບໍ່ໄດ້ດອກ. ຕ້ອງດຸ ຕ້ອງຂະຫຍັນເດ້ ຕ້ອງດຸໝັ່ນຂະຫຍັນພຽນ. ຄັນບໍ່ເຮັດແລ້ວບໍ່ມີກິນ ເນາະ. ແມ່ນແລ້ວ. ປາໂທ້ ຊົງຊິໄດ້ເຂົ້າຫຼາຍເຕີບເນາະ. ນາກໍເຮັດ ໄຮ່ກໍເຮັດ. ກຸ້ມກິນຢູ່ບໍ່ນາ? ຮະ? ກຸ້ມກິນຢູ່ບໍ່ເຂົ້າແຕ່ລະປີ? ບໍ່ກຸ້ມເວີຍ. ບໍ່ກຸ້ມບໍ່? ແມ່ນ. ໂອ້ ໄດ້ຈັກເປົາແຕ່ລະປີ? ໄດ້ປະມານ 40 ເປົານີ້. 40 ເປົາ ທັງນາທັງໄຮ່ນະ. ແມ່ນ. ໂອ້ ໄດ້ຊື້ຢູ່ບໍ່ແຕ່ລະປີອະ? ກໍຊື້. ໄດ້ຊື້ເນາະ. ໂອ້ ປີນີ້ໄດ້ຊື້ແລ້ວບໍ່ປີນີ້? ບໍ່. ຍັງ. ແມ່ນ. ໂອ້ ສະແດງວ່າຕ້ອງພໍກິນປີນີ້ນີ້. ແມ່ນ. ຄັນຊ່ຳນີ້ຍັງບໍ່ໄດ້ຊື້ແລ້ວ ຖືວ່າພໍກິນແລ້ວ. ດີກໍເດືອນ 10 ລະ ເດືອນ 10 ແລ້ວເດ້ ດຽວນີ້. 80 ເຮັກຕາເລີຍ. ໂອ້ ໃຫ້ເຂົາ. ບ້ານນ້ອງເປັນຕາມ່ວນເນາະ ບ້ານກວ້າງເນາະ. ແມ່ນ. ອໍ ບ້ານກວ້າງຄົນຫຼາຍ. ມາຊື້ເຄື່ອງ. ອໍ ຢູ່ເຮືອນຫັ້ນ. ໂອ້ ເຮືອນຫຼັງນັ້ນເນາະ ເຮືອນເພິ່ນເນາະ ເຮືອນຢູ່ຜູ້ສາວ. ຄືວ່າເຫັນໄປຊື້ຈາບເອັນນະ ກິນລະ. ເອີ ເປັນພີ່ນ້ອງກັນບໍ່ ສອງຄົນນີ້? ໂດຍ. ເອີ ສະບາຍດີເດີ ສະບາຍດີ. ອັນນີ້ຂ້ອຍຊື່ບ່າວລັດເດ້ ເຄີຍເຫັນຢູ່ບໍ່? ບໍ່ເຄີຍ. ນີ້ຊິປ່ອນໝວກໃຫ້ເບິ່ງນີ້. ບໍ່ເຄີຍຫວາ? ໂອ້ ຄົນບໍ່ດັງເນາະ ຄົນບໍ່ດັງກັບຜູ້ສາວບໍ່ຮູ້ຈັກເນາະ. ຕ້ອງຄົນດັງຜູ້ສາວຈຶ່ງຮູ້ຈັກ. ໂອ້ ເຮັດໄດ້ເດ້ ຈຶ່ງເປັນຄົນດັງເດ້ບັດນີ້. ຊິຊື້ລຳໂພງມາເປີດດັງໆແຮງໆກ່ອນບັດນີ້ ແຕ່ລະມື້ຢູ່ເຮືອນ ໃຫ້ຄົນຮູ້ຈັກ. ນ້ອງຊື່ຫຍັງບັດນີ້? ຊື່ພອນຄຳ. ພອນຄຳ. ອໍ ນ້ອງພອນຄຳ ເຮືອນຢູ່ນີ້ບໍ່? ໂດຍ. ນ້ອງນີ້ເດ້ ນ້ອງນີ້ຊື່ນ້ອງຫຍັງເຈົ້າ? ນ້ອງອາເຕີຍ. ນ້ອງອາເຕີຍ. ອໍ ມີແຕ່ຜູ້ໜ້າຮັກເນາະ ສາວບ້ານນາຫົວນ້ຳເຮົາ. ຮູດລະເຂົ້າໄຮ່ເຂົ້ານາ? ຍັງ ຍັງເນາະ. ທັນໄດ້ສຸກບໍ່? ໂດຍ. ໄກບໍ່ໄປໄຮ່ໄປນານ້ອງ? ໄກ. ໄກເນາະ. ຢາກພາ FC ໄປ ຢາກພາ FC ໄປຮູດເຂົ້າໄຮ່ເຂົ້ານາຊ່ອຍຈັກໜ້ອຍ ພາໄປກ່ຽວເຂົ້າ ຊິຮັບຢູ່ບໍ່? ຊິຮັບຢູ່ບໍ່ FC ບ່າວລັດນີ້? ສູງເນາະນ້ອງຜູ້ນີ້ກະເນາະ. ໂອ້ ແຂ້ງຂາຍາວຄັນລາດຢູ່ ຍັງຊິໄດ້ສູງກວ່າເກົ່າເດ້ນີ້. ຍັງໄດ້ຢູ່ລະດັບແມັດ 65 ເຈົ້ານີ້ ເພື່ອສຸດການຈະເລີນເຕີບໂຕເນາະ. ເຮືອນຢູ່ໃສເຮືອນນ້ອງ ນ້ອງເຕີຍ? ໂອ້ ຕົວຫຼັງນັ້ນແຄມເຊຫັ້ນ. ນີ້ເຮືອນນີ້. ອໍ ຫຼັງນີ້ເລີຍ. ໂອ້ ມາເຮືອນນ້ອງເດ້ ຫຼັງຢູ່ໃສ? ຫຼັງນີ້. ໂອ້ ຄັກເລີຍພີ່ນ້ອງເອີຍ ບັນຍາກາດຮົ່ມລື່ນເນາະ ເຢັນຄັກເນາະ ເຢັນຄັກອະເລີ. ມີໂຮງສີແລ້ວເນາະ ຢູ່ເຮືອນນ້ອງເນາະ ໄຟຟ້າເດ້ ເອົາໂຮງສີນ້ອຍມາສີ ບໍ່ໄດ້ຕຳແລ້ວເຂົ້າບັດນີ້ເນາະ. ຄັນໄຟດັບເຮັດແນວໃດ ໄຟດັບອະ? ຕຳເອົາ. ຕຳເອົາບັດນີ້. ຢູ່ໃສຄົກ? ບໍ່ເຫັນຄົກບາດນີ້ ຄົກຢູ່ພຸ້ນ. ໂອ້ ຢູ່ກອງເລົ້າເຂົ້າຫັ້ນ ພີ່ນ້ອງເດ້ ມີຄົກມື. ຄັນໄຟຟ້າດັບແລ້ວນ້ອງໆໄປຕຳຢູ່ຫັ້ນນະ. ບັດນີ້ຕຳເຂົ້າ ສົມມຸດວ່າຕຳນີ້ ມື້ໜຶ່ງຈັກເທື່ອຕຳນີ້? ສອງສາມເທື່ອ. ສອງສາມເທື່ອ. ຄັນໄຟຟ້າມາແລ້ວກໍສີເນາະ ສະບາຍບາດນີ້ ບໍ່ໄດ້ເມື່ອຍ. ພວກນ້ອງອາບນ້ຳອາບຢູ່ໃສ? ນ້ຳເຊ. ອາບນ້ຳເຊ. ໂດຍ. ຄືບໍ່ໄປອາບບ່ອນນ້ຳບາດານນະ? ມັນບໍ່ຄັກບໍ່? ອາບນ້ຳເຊຄັກກວ່າບໍ່? ໂດຍ. ໂອ້ ນ້ຳເຊມັນມີບັນຍາກາດດີກວ່າເນາະ ທຳມະຊາດເນາະ. ອາບນ້ຳໃນແຫຼ່ງທຳມະຊາດ ນ້ຳເຊບັງຫຽງ ນ້ຳໄຫຼຈາກໆຢູ່. ຊ່ວງນີ້ມັນຂຸ່ນກັບພວກນ້ອງກໍອາບບໍ່? ຂຸ່ນກໍອາບບໍ່? ຮະ? ອາບ. ອາບຄືກັນ. ໂອ້ ກໍດີວ່າອາບຕອນມັນໃສ ຂຸ່ນກໍອາບ. ກໍເປັນອ້າຍນີ້ ອ້າຍຊິອາບນ້ຳບາດານ ນ້ຳບາດານກໍມີ ນ້ຳປະປາໝູນວຽນພາຍໃນໝູ່ບ້ານນັ້ນ ໃຜຢາກໄດ້. ຄັນກິນລະ ກິນລະໄປເອົາຢູ່ໃສ ຄັນນ້ຳກິນນະ? ບໍ່ ນ້ຳກິນເອົາຢູ່ໃສ? ນ້ຳບາດານ. ເອົານ້ຳບາດານເນາະກິນ. ມາເຮັດໄດ້ຕົ້ມບໍ່? ຕົ້ມກິນບໍ່? ບໍ່. ກິນດິບເລີຍ. ມັນກໍແຊບຢູ່ບໍ່? ມັນບໍ່ໄດ້ຄາວບໍ່? ບໍ່. ແຊບເນາະ ປົກກະຕິ. ໝົດບ້ານນັ້ນຈັກບ່ອນນ້ຳບາດານນະ? ຈັກບ່ອນ? ມີຫຼາຍບ່ອນບໍ່ ຫຼືວ່າມີແຕ່ບ່ອນດຽວຫັ້ນນ້ຳບາດານນະ? ບ່ອນດຽວ. ບ່ອນດຽວຫັ້ນ. ໂອ້ ຂັບເຮືອເປັນແລ້ວບໍ່ນີ້ ສອງຄົນນີ້? ເປັນແລ້ວ. ເປັນ. ໂອ້ ຄັກໆໆ ບັດບ່າວລັດຊິເມືອຕອນແລງໄປສົ່ງແດ່ເດີ ຂັບເຮືອໄປສົ່ງແດ່ເດີ. ຊິໃຫ້ຄ່ານ້ຳມັນຢູ່ດອກ ຄ່ານ້ຳມັນເຮືອ. ຮ້ານຄ້າຢູ່ຫັ້ນເນາະ ພວກນ້ອງໄປຊື້ຈາມເນາະ. ຄົນລາວໄດ້ຂາຍຢູ່ຫັ້ນເນາະ ໃຫ້ຄົນລາວຂາຍ. ຫູກ ຕຳຫູກຄັນນີ້ເນາະ ແມ່ນຜູ້ໃດເຮັດຕຳຫູກນີ້? ຕຳຫູກ ຕຳສິ້ນແພໄໝນີ້ນະ ຕຳແພນີ້ ຜູ້ນີ້ບໍ່? ໂດຍ. ອໍ ນ້ອງກໍເປັນບໍ່ ນ້ອງເຕີຍ? ເປັນ. ເປັນຄືກັນເນາະ. ປ້າ ຢາກເບິ່ງເດ້ຕອນນ້ອງຕຳເນາະ. ຢູ່ເຮືອນຫັ້ນຍັງເຮັດຢູ່ບໍ່? ບໍ່. ຢ່າແລ້ວ. ອໍ ບໍ່ໄດ້ເຮັດແລ້ວເນາະ. ສາວບ້ານເຮົາມີແຕ່ຜູ້ໜ້າຮັກ. ນ້ອງຄົນນີ້ກໍເປັນບໍ່? ເປັນເນາະ. ໂອ້ ຢາກໃຫ້ລອງເບິ່ງບ່ອນຫັ້ນເດ້ເນາະ ຈັກບ່ອນຕຳຫູກຂອງຜູ້ໃດ ເຮືອນຫຼັງນັ້ນນະ. ອັນເດ.